ຢູ່ສວນ ຝົນຕົກ. ຕົກແຮງໆ. ໂອ້ ຕົກເຍອະຂະໜາດ. ໂອ້ ເຂົາເພິ່ນວ່າ ເຂົາເຈົ້າເມືອແລ້ວກໍບໍ່ມ້ຽນເນາະ. ນ້ຳຍ້ອຍໂພກ ແຖວນີ້. ມັນຍັງຊິຍ້ອຍຢູ່ບໍ່? ໂອ້ ເຂົາແພນດ້າ ເພິ່ນໜາວນະ. ໜ້າກົວເນາະ. ຈັກຂວດ ຈັກອີ່ຫຍັງຂະໜາດນັ້ນ. ບັດເມືອແລ້ວກໍຖິ້ມຊະ ຖິ້ມຊາຍ. ກະຕິບນີ້ກໍຍັງດີໆ ນີ້. ໂອ້ ອັນນີ້ດອກມັນຍຸບເນາະ, ຖ້າວ່າດອກບໍ່ທັນຍຸບ ມັນຈະເຫັນຂາວຄຸຢູ່ພີ່ນ້ອງ. ແຕ່ວ່າຢູ່ເຂດບ້ານເຮົາເນາະ ຊ່ວງທີ່ວ່າລະດູດອກກາເຟທີ່ວ່າມັນບານ ມັນຈະຂາວທົ່ວເມືອງເລີຍ ເພາະວ່າເປັນລະດູທີ່ວ່າດອກກາເຟມັນບານງາມໆ. ແຕ່ວ່ານີ້ເຮົາບໍ່ໄດ້ໄປມາເບິ່ງເນາະ ຊ່ວງນັ້ນເນາະ, ມາເບິ່ງຊ່ວງມັນຍຸບ. ແຕ່ວ່າມື້ນີ້ບັນຍາກາດດີຂະໜາດເນາະ, ມາໃສ່ຝຸ່ນ ຝົນຕົກໃສ່ ພໍດີງາມ. ເມື່ອວານນີ້ຕົກໜ້ອຍໜຶ່ງ ແຕ່ວ່າມື້ນີ້ແຮງເນາະ ມື້ນີ້ ຖືວ່າເປັນຊ່ວງທີ່ເຮົາໃສ່ຝຸ່ນເນາະ. ບໍ່ທັນໄດ້ສ້າງ ແຕ່ວ່າຊິໃສ່ຝຸ່ນກ່ອນ. ຖືວ່າປີນີ້ຝົນດີ ເພາະວ່າຫຼາຍປີແລ້ວຝົນ ມັນບໍ່ມີຝົນ ມັນມີແຕ່ແລ້ງ 2 ເດືອນ 3 ເດືອນ 4 ເດືອນ. ແລ້ວກາເຟຜົນລະປູກຂອງບ້ານເຮົາເນາະ ມັນກະຕາຍ. ບາດນີ້ເຮົາກະບໍ່ມີວຽກເຮັດ ເພາະວ່າມັນງ່າຍໆເນາະ ເຂົາເອີ້ນວ່າແຫ້ງແລ້ງວ່າຊີ້ຊະ. ດອກລຳໄຍພີ່ນ້ອງ ພຸ້ນ ຂາວພຸຢູ່ ກຳລັງດອກປີນີ້. ເຕັມ. ແຕ່ວ່າອັນນີ້ຝົນຕົກນີ້ຍັງບໍ່ທັນໄດ້ຂຶ້ນເດ້ພີ່ນ້ອງ ປະມານສີ່ຫ້າເທື່ອແລ້ວບໍ່ທັນໄດ້ຂຶ້ນ ເພາະວ່າມັນຕົກບໍ່ແຮງ ຫຼືວ່າດິນມັນບໍ່ທັນໄດ້ຊຸ່ມເດ້. ຖ້ານີ້ມັນຕົກນີ້ ອາທິດໜ້າເຮົາກໍມາເບິ່ງ ມັນຈະຟື້ນກວ່ານີ້ອີກ. ຫົວຄັນແດງ ແຕ່ມັນເປັນພະຍາດເນາະ. ໄປໃສລະແພນດ້າ? ເຈັບຫົວນຳເຂົາ. ຈຽງ ມັນບໍ່ໄດ້ມ້ຽນເນາະ ເຂົາມາແລ້ວກໍຫອບເຄື່ອງ ຫອບເຄື່ອງເມືອເລີຍ. ອັນນີ້ແມ່ນນ້ຳກອກເນາະ ທີ່ວ່າເຮົາຂັງໄວ້ຢູ່ສວນສະບາຍໃຊ້. ມື້ນີ້ຝົນຕົກຄັກຂະໜາດ ຕົກບັກນາວ. ໂອ້ ຟ້າຮ້ອງພີ່ນ້ອງ. ໜ້າຈະແມ່ນກົກໄມ້ລົ້ມເນາະ. ແຕ່ວ່າບັນຍາກາດດີພີ່ນ້ອງ ເຮົາຢູ່ຮົ້ວຢູ່ສວນງຽບໆ ໄດ້ຍິນແຕ່ສຽງນົກ ສຽງໜູເນາະ. ແມ່ນ ຊ່ວງນີ້ຈັກຈັ່ນມັນຈະຮ້ອງຫຼາຍ. ໂອ້ ໝາກມີກໍຫຼາຍແທ້. ມີກົກໝາກສົ້ມໂອ.